ຊຽງຂວາງ ຮັກນາງສາວເມືອງຄວນ ນ້ອງເຊີນຊວນໄປທ່ຽວທີ່ໂພນສະຫວັນ ຊົມທົ່ງໄຫຫີນ ຖິ່ນເມືອງແປກນັບຮ້ອຍພັນ ມໍລະດົກໂລກນານ ຮ່ວມສືບສານກັນຕໍ່ໄປ ທ່ຽວໜອງແຮດໝອກໄໝໃກ້ຫວຽດນາມ ພູເຂົາງາມສະຫຼັບຊັບຊ້ອນ ແລະ ອ່ອນໄຫວ ທ່ຽວພູກູດ ທ່າໂທມ ແລະ ຜາໄຊ ທິວທັດທ້ອງທົ່ງໃຫຍ່ ໜາວເຢັນໃຈຕະຫຼອດທັງປີ. ສະໜັບສະໜູນໂດຍ ລາວສະກາຍເວ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ຂໍຕ້ອນຮັບທຸກທ່ານເຂົ້າສູ່ລາຍການທ່ຽວເດັ່ນເມືອງຊຽງເນາະ, ກັບຂ້າພະເຈົ້ານຳພາທ່ານທ່ຽວໄປທຸກທີ່ໃນສະຖານທີ່ທ່ອງທ່ຽວຕ່າງໆ ຢູ່ພາຍໃນແຂວງຊຽງຂວາງ, ຕອບສະໜອງຂໍ້ມູນຂ່າວສານທາງດ້ານການທ່ອງທ່ຽວ ກັບທີມງານລາຍການທ່ຽວເດັ່ນເມືອງຊຽງ. ໃນອາທິດນີ້ທາງທີມງານຂອງພວກເຮົາເນາະ ກໍພາທ່ານມາຮູ້ຈັກກັບສະຖານທີ່ອີກແຫ່ງໜຶ່ງ ທີ່ຕັ້ງຢູ່ໃຈກາງຂອງແຂວງຊຽງຂວາງເນາະ. ຫຼາຍໆຄົນທີ່ວ່າກາຍໄປກາຍມາກໍອາດຈະເຫັນ ແລ້ວກະເຄີຍມານັ່ງມາຫຼິ້ນມາທ່ອງທ່ຽວສະຖານທີ່ແຫ່ງນີ້, ນັ້ນກໍຄືສວນອະນຸສາວະລີຂອງທ່ານຕູ້ຢາ ໄຊຈູເນາະ, ຕັ້ງຢູ່ເບີ 5 ໃຈກາງຂອງແຂວງຊຽງຂວາງກັນເລີຍເນາະ. ແນ່ນອນຫຼາຍໆຄົນທີ່ເຄີຍມາຫຼິ້ນມາທ່ອງທ່ຽວມາສຳຜັດສະຖານທີ່ແຫ່ງນີ້, ແຕ່ວ່າຫຼາຍຄົນອາດຈະບໍ່ທັນຮູ້ເນາະວ່າ ສາເຫດອັນໃດ ດ້ວຍເຫດແລະຜົນອັນໃດ ເພິ່ນຈຶ່ງມາຕັ້ງສະຖານທີ່ທ່ອງທ່ຽວຢູ່ແຫ່ງນີ້ເນາະ. ແລະ ຕອນນີ້ທາງທີມງານຂອງເຮົາຈະພາທ່ານໄປພົບກັບທ່ານນາງ ມະນີພົນ ຊົງທໍ່ ຫົວໜ້າຄະນະຮັບຜິດຊອບອະນຸສອນສະຖານແຂວງຊຽງຂວາງ, ເຊິ່ງເພິ່ນຈະມາໃຫ້ຮູ້ກ່ຽວກັບປະຫວັດຫຍໍ້ຂອງທ່ານຕູ້ຢາ ໄຊຈູ ແລະ ເຫດແລະຜົນອັນໃດເພິ່ນຈຶ່ງມາຕັ້ງອະນຸສາວະລີຢູ່ສະຖານທີ່ແຫ່ງນີ້ ແລະ ຕັ້ງຂຶ້ນດ້ວຍເຫດຜົນອັນໃດເນາະ. ສະນັ້ນເຮົາໄປພົບກັບເພິ່ນພ້ອມກັນເລີຍ. ເຈົ້າ ສະບາຍດີແມ່. ສະບາຍດີ. ເຈົ້າ ສະບາຍດີ. ເຈົ້າ ກ່ອນອື່ນຢາກຮຽນຖາມແມ່ວ່າ ອະນຸສາວະລີນີ້ແມ່ນຫຍັງ ແລ້ວກະສ້າງຂຶ້ນເພື່ອ ຫຼື ຢາກໃຫ້ແມ່ອະທິບາຍໃຫ້ຟັງແດ່. ເຈົ້າ ກໍທຳອິດນີ້ແມ່ນຂໍສະແດງຄວາມດີຂອບໃຈທີ່ໄດ້ມາສະເໜີໃນຄວາມໝາຍສຳຄັນຂອງອະນຸສາວະລີເນາະ. ແມ່ຊື່ມະນີພົນ ຊົງທໍ່ ຫົວໜ້າຄະນະອະນຸສອນສະຖານແຂວງຊຽງຂວາງ. ແລະ ແມ່ຢາກເວົ້າເຖິງວ່າອະນຸສາວະລີແມ່ນຫຍັງກ່ອນເນາະ. ອະນຸສາວະລີແມ່ນສະຖານທີ່ໜຶ່ງທີ່ສ້າງຂຶ້ນເພື່ອເປັນພາບສະທ້ອນໃຫ້ເຫັນຄຸນຄ່າ, ເຫັນມູນເຊື້ອວັດທະນະທຳຂອງຊາດເນາະ. ແລະ ການສ້າງຂຶ້ນນີ້ກໍສ້າງຂຶ້ນເພື່ອໃຫ້ລູກຫຼານໄດ້ຮູ້ ໄດ້ເຫັນ ໄດ້ຄົ້ນຄວ້າ ໄດ້ຮ່ຳຮຽນເອົາມູນເຊື້ອອັນດີງາມດັ່ງກ່າວເນາະ. ເຈົ້າ. ສະນັ້ນຊາດໜຶ່ງໆ ມັນຕ້ອງມີອະນຸສາວະລີ, ມັນຕ້ອງມີອະນຸສອນ, ມີອະນຸສອນສະຖານ ແລະ ມີພິພິທະພັນ. ຖ້າຫາກວ່າຊາດໜຶ່ງໆ ຫາກບໍ່ມີບັນດາສະຖານທີ່ດັ່ງກ່າວນີ້ ຖືວ່າຊາດນັ້ນນະ ຮັກສາຄັງສົມບັດ ຫຼືວ່າວັດທະນະທຳ ແລະ ຈິດໃຈຂອງຊາດໄວ້ບໍ່ໄດ້. ລູກຫຼານກໍຈະບໍ່ຮູ້ວ່າຊາດເຮົານີ້ເກີດຂຶ້ນມາຈາກໃສ ແລະ ມີມູນເຊື້ອແນວໃດ, ໄດ້ມາລ້າບໍ່ ໄດ້ມາດ້ວຍແນວໃດ. ສະນັ້ນ ຕ້ອງມີອະນຸສອນ, ມີອະນຸສອນສະຖານ ແລະ ມີອະນຸສາວະລີ ເພື່ອເປັນພາບສະທ້ອນໃຫ້ລູກຫຼານເຮົາໄດ້ເຫັນ, ໄດ້ຮູ້ ແລະ ໄດ້ຮ່ຳຮຽນເອົາ. ເຈົ້າ ໂອ້ ຖືວ່າສ້າງຂຶ້ນເປັນບ່ອນ ເອີ້ນວ່າເປັນບ່ອນລະນຶກເຖິງ ເຈົ້າ ເນາະ ແມ່ນລະ ລະນຶກເຖິງວີລະກຳເນາະ. ເຈົ້າ ລະນຶກເຖິງວີລະກຳ ເຈົ້າ ວີລະຊົນ ແລະ ມູນເຊື້ອການຕໍ່ສູ້. ເຈົ້າ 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 ແລ້ວອະນຸສາວະລີຢູ່ພາຍໃນແຂວງຊຽງຂວາງຂອງພວກເຮົານີ້ມີຈັກບ່ອນ? ຢູ່ແຂວງຊຽງຂວາງນີ້ມີອະນຸສາວະລີສະເພາະມີຢູ່ 14 ແຫ່ງ 14 ແລ້ວກໍມີ ແຫ່ງເນາະ ຫໍຫວ່າງມູນເຊື້ອ ກອງພັນທີ 2 ໜຶ່ງແຫ່ງ ເຈົ້າ ລວມທັງໝົດຈະເປັນຢູ່ 15 ແຫ່ງ. ຖືວ່າມີຢູ່ 15 ແຫ່ງເນາະ. ເນາະ. ເຈົ້າ ແຕ່ສະເພາະແຂວງຊຽງຂວາງນີ້ ພິພິທະພັນສຳພັດມອບໃຫ້ຖະແຫຼງຂ່າວ ສະນັ້ນພວກແມ່ກໍບໍ່ໄດ້ຮັບຜິດຊອບ. ເຈົ້າ ແຕ່ວຽກມັນກໍພົວພັນກັນ. ເຈົ້າ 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 ແລ້ວບ່ອນທີ່ເຮົາຢືນຢູ່ນີ້ນີ້ເປັນອະນຸສາວະລີຂອງທ່ານຕູ້ຢາ ໄຊຈູເນາະ. ແມ່ນແລ້ວ. ເຈົ້າ ໂອ້ ແລ້ວ ບ່ອນທີ່ເຮົາຢືນຢູ່ນີ້ແມ່ນອະນຸສາວະລີຂອງທ່ານທໍ່ຕູ້ຢາ ຊື່ຂອງເພິ່ນກໍແມ່ນຊື່ທໍ່ຕູ້ຢາ ອັນໄຊຈູນີ້ຈະເປັນຊື່ຂອງພໍ່ເພິ່ນ ແຕ່ວ່າຫຼັງຈາກທີ່ມາຂຽນມູນເຊື້ອຂອງເພິ່ນ ຈຶ່ງເອົາມາໃສ່ທີຫຼັງ ແຕ່ຊື່ເດີມໆໃນສະໄໝການຕໍ່ສູ້ ແລ້ວແມ່ນຊື່ທໍ່ຕູ້ຢາ. ເຈົ້າ. ເຈົ້າ. ແລ້ວຢາກໃຫ້ແມ່ເວົ້າເຖິງປະຫວັດຫຍໍ້ຂອງທ່ານເນາະ ວ່າມີປະຫວັດຄືແນວໃດ. ເຈົ້າ. ເພິ່ນຈຶ່ງມາຕັ້ງຢູ່ບ່ອນນີ້ນີ້. ເຈົ້າ. ຂໍອະທິບາຍເຖິງປະຫວັດຫຍໍ້ຂອງທ່ານທໍ່ຕູ້ຢາໂດຍຫຍໍ້ເນາະ. ເຈົ້າ. ທ່ານທໍ່ຕູ້ຢານີ້ກໍເປັນຄົນຊົນເຜົ່າມົ້ງ ຢູ່ເມືອງໜອງແຮດ ແຂວງຊຽງຂວາງເຮົານີ້ແຫຼະ. ຫຼັງຈາກລາວໄດ້ອາຍຸໄດ້ 17 ປີ ແລະ ສະໄໝຕອນນັ້ນນະ ມັນມີອັນຝຣັ່ງມາຮຸກຮານລາວເຮົານີ້ ແລ້ວກໍເຂັນຂ້າປະຊາຊົນ ເກນເອົາປະຊາຊົນເຮົານີ້ໄປອອກແຮງງານຮັບໃຊ້ຝຣັ່ງ ແລ້ວກໍເຮັດໃຫ້ລາວນະກໍຜູ້ໜຶ່ງທີ່ເກີດຄວາມຄຽດແຄ້ນ ແລ້ວກໍລຸກຂຶ້ນມາເຕົ້າໂຮມເອົາບັນດາພີ່ນ້ອງເຜົ່າພັນໃນວົງຕະກຸນຂອງເຜົ່າມົ້ງນີ້ແຫຼະ ເປັນຂະບວນການໜຶ່ງເພື່ອຕໍ່ຕ້ານກັບຝຣັ່ງ ໂດຍທີ່ບໍ່ໄດ້ຂຶ້ນກັບໃຜ ແລະ ໂດຍແມ່ນທ່ານທໍ່ຕູ້ຢານີ້ເປັນຜູ້ນຳພາຂະບວນການນັ້ນເນາະ ນຳພາຂະບວນການນັ້ນຖືວ່າຕີຕ້ານຝຣັ່ງນີ້ໄດ້ຫຼາຍປີ ໄດ້ 4-5 ປີ. ຫຼັງຈາກນັ້ນມາ ຈະມີກອງທະຫານອາສາສະໝັກຂອງຫວຽດນາມທີ່ເຄື່ອນໄຫວຕີຕ້ານຝຣັ່ງຄືກັນ ລະຫວ່າງຊາຍແດນລາວກັບຫວຽດນາມ ແລະ ຈຶ່ງມາຮູ້ວ່າມີຂະບວນການຂອງບາຕຸ ຕອນນັ້ນເພິ່ນຈະບໍ່ໄດ້ໃຊ້ທໍ່ຕູ້ ເພິ່ນໃຊ້ວ່າຂະບວນການຂອງບາຕຸ. ເຈົ້າ. ຈຶ່ງຮູ້ວ່າມີຂະບວນການໂຕນີ້ໂຕໜຶ່ງ ແລະ ອັນອາສາສະໝັກຫວຽດນາມຈຶ່ງໄດ້ແຕ່ງພະນັກງານມາຊອກຫາກຳລັງຂອງທ່ານຕູ້ນີ້ໄດ້ ແລ້ວກໍໄດ້ໄປພົບກັນ ໄດ້ປຶກສາຫາລືເວົ້າເຖິງຈຸດປະສົງ ແລະ ຄວາມຄຽດແຄ້ນລະຄືກັນ ແລ້ວຈຶ່ງໄດ້ຮ່ວມແຮງຮ່ວມໃຈກັນຕີກັບຝຣັ່ງສະໄໝນັ້ນ. ເຈົ້າ. ແລ້ວກໍເຮັດໃຫ້ບັນດາດ້ານຮົບທີ່ຂະບວນການຕໍ່ສູ້ຂອງທ່ານທໍ່ຕູ້ນີ້ກັບຫວຽດນາມນີ້ ເຂົາເຈົ້າກໍໄດ້ ຄັນໄດ້ບຸກຄ້າຍຂອງສັດຕູຕົວໃດແລ້ວ ຖືວ່າຊະນະທຸກຄັ້ງ ແລ້ວກໍກາຍເປັນກອງບາຕູທີ່ມີຊື່ສຽງ. ເຈົ້າ. ແລະ ໃນປີ 1956 ມີການລວມລາວຢູ່ຊຳເໜືອແຂວງຫົວພັນ ສະໄໝນັ້ນຈຶ່ງໄດ້ຮຽກເອີ້ນກອງບາຕູນີ້ເຂົ້າຮ່ວມ ກໍໄດ້ຕົກລົງປ່ຽນຊື່ເປັນກອງປາໄຈຕັ້ງແຕ່ນັ້ນມາ. ເຈົ້າ. ເຈົ້າ. ແລ້ວກໍໄດ້ ຫຼັງຈາກປ່ຽນຊື່ເປັນປາໄຈແລ້ວ ຖືວ່າທ່ານທໍ່ຕູ້ນີ້ເພິ່ນໄດ້ເປັນຜູ້ໜຶ່ງທີ່ມີເຕັກນິກພິກໄວໃນການວາງແຜນຕີສັດຕູເກັ່ງຫຼາຍ ແລະ ທາງຂັ້ນເທິງ ທາງສູນກາງພັກຈຶ່ງໄດ້ຊັບຊ້ອນເພິ່ນໃຫ້ມາເປັນຄະນະກອງພັນທີ 2 ປະຈຳຢູ່ທົ່ງໄຫຫີນເນາະ. ສະນັ້ນມາປະຈຳຢູ່ທົ່ງໄຫຫີນໄດ້ບໍ່ດົນ ຜູ້ນຳຂອງການປະຕິວັດເຮົາກໍຖືກຈັບເຂົ້າຄຸກຢູ່ໂພນເຄັງ ຢູ່ນະຄອນຫຼວງວຽງຈັນ. ແລ້ວທ່ານທໍ່ຕູ້ນີ້ກໍ ກອງພັນທີ 2 ກັບກອງພັນທີ 1 ຢູ່ທົ່ງໄຫຫີນກໍຖືກປິດລ້ອມ ຖືກການປິດລ້ອມຂອງສັດຕູທີ່ໜາແໜ້ນຫຼາຍທີ່ສຸດຫັ້ນແຫຼະ. ກອງພັນຂອງສັດຕູນີ້ມັນຕັ້ງເປັນຮ້ອຍໆກອງພັນ ແຕ່ກອງພັນທີ 1 ກັບກອງພັນທີ 2 ຂອງປະເທດລາວນີ້ມີແຕ່ສອງກອງພັນ ແລະ ຢູ່ໃນກຳມືຂອງເຂົາ ເຂົາຈະບີບຍາມໃດກໍໄດ້. ເຈົ້າ. ແຕ່ວ່າໃນສະພາບທີ່ຄັບຂັນທີ່ສຸດ ແຕ່ທ່ານຕູ້ນີ້ເດັດຂາດບໍ່ຍອມຈຳນົນ ຕາຍເປັນຕາຍ ຕ້ອງອອກຈາກວົງປິດລ້ອມໃຫ້ໄດ້. ສະນັ້ນທ່ານຕູ້ນີ້ໄດ້ສົມທົບກັບ ອັນນ່າ ກອງປ່າໄຈ ກອງປ່າໄຈນີ້ຫຼັງມື້ນັ້ນກໍໄດ້ຍຸບກອງປ່າໄຈ ສືບປ່ຽນກອງປ່າໄຈມາເປັນກອງຮ້ອຍທີ 5 ຂອງກອງພັນທີ 2 ອີກ. ເຈົ້າ. ແລະ ຢູ່ໃນຈຳນວນພົນທີ່ຢູ່ໃນກອງຮ້ອຍທີ 5 ຫຼືວ່າມາຈາກກອງປ່າໄຈ ຫຼືວ່າມາຈາກກອງບາຕູນີ້ນະ ເພິ່ນກໍແມ່ນບຸກຄົນທີ່ທ່ານທໍ່ຕູ້ນີ້ເປັນຜູ້ຊຸບຫຼໍ່ກໍ່ສ້າງ ແລະ ຈຳນວນທະຫານນີ້ເຂົາເຈົ້າຈະມີຄວາມເດັດຂາດ ແລະ ຮູ້ພູມິປະເທດ ຮູ້ເສັ້ນທາງອອກຈາກວົງປິດລ້ອມຂອງສັດຕູ. ສະນັ້ນຈຶ່ງໄດ້ປຶກສາຫາລືວາງແຜນຫຼອກສັດຕູ ແລະ ອອກຈາກທົ່ງໄຫຫີນຢ່າງຫວຸດຫວິດ ແລະ ມີໄຊ ອອກໄປສູ່ເຂດທີ່ໝັ້ນຂອງການປະຕິວັດຢ່າງສຳເລັດຜົນ. ເຈົ້າ. ແລ້ວເຫດຜົນອັນໃດເພິ່ນຈຶ່ງມາຕັ້ງສວນອະນຸສາວະລີຂອງເພິ່ນຢູ່ສະຖານທີ່ແຫ່ງນີ້? ເຈົ້າ ຍ້ອນວ່າເພິ່ນມີມູນເຊື້ອປະຫວັດສາດທີ່ໂດດເດັ່ນ ເຈົ້າ ແລ້ວສູນກາງພັກຈຶ່ງຕົກລົງວ່າໃຫ້ສ້າງອະນຸສາວະລີຂອງເພິ່ນຂຶ້ນ ຢູ່ສະຖານທີ່ແຫ່ງນີ້ ຢູ່ໃນສະຖານທີ່ແຫ່ງນີ້ ແລະ ໃນສະຖານທີ່ແຫ່ງນີ້ ມັນເປັນຈຸດສູນກາງຂອງແຂວງຊຽງຂວາງ ເຈົ້າ ແລະ ທ່ານ ທ.ຕູ້ຢ່າ ນີ້ ລາວເປັນຄົນຊຽງຂວາງ ເຈົ້າ ເຈົ້າ ເປັນຄົນຊຽງຂວາງ ແລະ ຊື່ສຽງທີ່ໂດ່ງດັງຂອງເພິ່ນແມ່ນອອກຈາກ ພາກອງພັນທີ 2 ອອກຈາກກອງພັນ ອອກຈາກທົ່ງໄຫຫີນຊຽງຂວາງ. ສະນັ້ນພວກເຮົາຈຶ່ງໄດ້ສ້າງສະຖານທີ່ນີ້ເປັນອະນຸສາວະລີຂອງເພິ່ນ ແລະ ພວກເຮົາກໍໄດ້ປັ້ນອັນໄຫຫີນເປັນເອກະລັກໄວ້ຢູ່ໃນທີ່ນີ້ໃຫ້ເພິ່ນເນາະ. ເຈົ້າ ສະນັ້ນ ຂ້າພະເຈົ້າຢາກຮຽກຮ້ອງເຖິງລູກຫຼານພວກເຮົາໝົດທຸກຄົນວ່າ ເຮົາເປັນລູກຫຼານຂອງປະຊາຊົນລາວ ເຮົາເປັນຄົນລາວ ແລະ ສະຖານທີ່ແຫ່ງນີ້ຄືວີລະບຸລຸດຂອງພວກເຮົາ. ເຈົ້າ ສະນັ້ນລູກຫຼານຕ້ອງໄດ້ພ້ອມກັນປົກປັກຮັກສາ ແລະ ຕ້ອງໄດ້ເຄົາລົບບູຊາ. ຖ້າເຮົາປົກປັກຮັກສາສະຖານທີ່ແຫ່ງນີ້ໄດ້ ເຮົາກໍເຂົ້າໃຈວ່າເຮົານີ້ໄດ້ແມ່ນຜູ້ໜຶ່ງທີ່ປົກປັກຮັກສາໝາກຜົນຂອງການປະຕິວັດ. ເຈົ້າ ເຮົາໄດ້ປົກປັກຮັກສາຄຸນງາມຄວາມດີຂອງວີລະບຸລຸດເຮົາໄວ້. ຍ້ອນມີພວກເພິ່ນນີ້ ເຮົາຈຶ່ງມີມື້ນີ້ເນາະ. ຖ້າບໍ່ມີພວກເພິ່ນນີ້ ເຮົາບໍ່ໄດ້ຢູ່ສຸກສະບາຍຄືມື້ນີ້. ເຈົ້າ. ເຈົ້າ ທ່ານຜູ້ຊົມທີ່ເຄົາລົບ, ແນວທີ່ທ່ານຮັບຮູ້ຜ່ານໄປແລ້ວນັ້ນ ທ່ານກໍໄດ້ຮູ້ໄປແລ້ວກ່ຽວກັບຈຸດປະສົງ, ເງື່ອນໄຂ ແລະ ສາເຫດອັນໃດເພິ່ນຈຶ່ງມາຕັ້ງສວນອະນຸສາວະລີຂອງທ່ານ ຕູ້ຢ່າ ສາຍຈູ ຢູ່ສະຖານທີ່ແຫ່ງນີ້ ແລະ ປະຫວັດຄວາມເປັນໄປເປັນມາໃນການເຄື່ອນໄຫວຂອງທ່ານໃນອະດີດເນາະ. ກໍຖືວ່າທ່ານ ຕູ້ຢ່າ ສາຍຈູ ກໍເປັນຜູ້ນຳທີ່ແສນເຄົາລົບຮັກຂອງປະຊາຊົນລາວ, ໂດຍສະເພາະກໍແມ່ນຢູ່ພາຍໃນແຂວງຊຽງຂວາງຂອງພວກເຮົາ, ເປັນຜູ້ນຳຮຸ່ນທຳອິດຂອງການປະຕິວັດເນາະທ່ານຜູ້ຊົມ. ຖືວ່າເພິ່ນໄດ້ອຸທິດຊີວິດເພື່ອການປົກປັກຮັກສາປະເທດຊາດນັ້ນເອງນະທ່ານຜູ້ຊົມ. ທ່ານກໍຮັບຮູ້ໄປແລ້ວ, ແຕ່ວ່າຕອນນີ້ໄປພັກຊົມສິ່ງທີ່ໜ້າສົນໃຈຈາກທາງລາຍການກ່ອນ, ແລ້ວຈຶ່ງກັບເຂົ້າສູ່ລາຍການຕື່ມອີກໃນໄລຍະຕໍ່ໄປ. ເຈົ້າ ທ່ານຜູ້ຊົມເນາະ, ກັບເຂົ້າສູ່ໄລຍະທີສອງຂອງທາງລາຍການນີ້ເນາະ, ທາງທີມງານຂອງເຮົາຈະພາທ່ານນັ້ນໄປຮັບເບິ່ງຮັບຊົມແຕ່ລະຈຸດເນາະ ຂອງການຕົກແຕ່ງສວນອະນຸສາວະລີແຫ່ງນີ້ ວ່າຈະມີຄວາມສວຍສົດງົດງາມຄືແນວໃດເນາະ. ເຮົາໄປເລາະໄປເບິ່ງພ້ອມໆກັນເລີຍ. ເຈົ້າແມ່, ຢາກຖາມແມ່ວ່າໄຫຫີນ ເປັນຫຍັງເພິ່ນຈຶ່ງເອົາໄຫຫີນຈຳລອງມາປັ້ນໄວ້ສະຖານທີ່ແຫ່ງນີ້? ເຈົ້າ, ຢູ່ສະຖານທີ່ອະນຸສາວະລີທ່ານ ທ.ຕູ້ຢ່າ ພວກເຮົາໄດ້ສ້າງ ໃນເວລາກໍ່ສ້າງນະ ພວກເຮົາໄດ້ສ້າງໄຫຫີນນີ້ຢູ່ສອງຂ້າງປະຕູ. ເຈົ້າ. ດ້ານລະສາມໄຫ ເພື່ອອະນຸລັກ ແລະ ເພື່ອສໍ່ສະແດງເຖິງຜົນງານໂດດເດັ່ນທີ່ສຸດທີ່ເພິ່ນສ້າງຂຶ້ນມາ ແມ່ນເພິ່ນໄດ້ນຳພາກອງພັນທີ 2 ນີ້ອອກຈາກທົ່ງໄຫຫີນຊຽງຂວາງເນາະ. ຖືວ່າສັດຕູໄດ້ປິດລ້ອມກອງພັນທີ 2 ຢູ່ໃນທົ່ງໄຫຫີນຊຽງຂວາງ ແລະ ເພິ່ນໄດ້ນຳພາຂະບວນການປະຕິວັດ ຫຼື ກອງພັນທີ 2 ອອກຈາກທົ່ງໄຫຫີນຊຽງຂວາງ ອອກໄປສູ່ເຂດທີ່ໝັ້ນຂອງການປະຕິວັດ. ເຈົ້າ. ສະນັ້ນເພິ່ນສ້າງຊື່ສຽງຂອງເພິ່ນຢູ່ໃນເຂດທົ່ງໄຫຫີນ, ພວກເຮົາຈຶ່ງສ້າງໄຫຫີນຈຳລອງນີ້ເພື່ອໄວ້ໃນສະຖານທີ່ແຫ່ງນີ້. ການປູກດອກໄມ້ນີ້, ການຕັດແຕ່ງດອກໄມ້ນີ້ເນາະ, ສະເພາະບ່ອນນີ້. ເຈົ້າ. ສະເພາະບ່ອນນີ້ຈະເປັນເຕົ້າແຄນ ແລ້ວມາໂຕດອກໄມ້ທີ່ມີສະຫຼັບສັບສີຢູ່ນີ້ ມັນຈະເປັນແຄນ ເປັນປາຍແຄນ. ເຈົ້າ. ເພາະວ່າທ່ານເຖົ້າຕູ້ຢາເປັນຊົນເຜົ່າມົ້ງ. ເຈົ້າ. ແລະ ໂຕນີ້ຈະສໍ່ສະແດງເຖິງແຄນມົ້ງທີ່ເຂົາເຈົ້າເຄີຍເປົ່າ. ເຈົ້າ. ຈະສະແດງເຖິງແຄນມົ້ງ ຢູ່ດ້ານນີ້ໂຕໜຶ່ງ ແລ້ວກໍຢູ່ດ້ານນັ້ນກໍໂຕໜຶ່ງ. ເຈົ້າ. ແລະ ເຮົາຈະຍ່າງທຳມະດານີ້ ເຮົາຈະບໍ່ສາມາດເຫັນ ແຕ່ວ່າຢູ່ໃນເທິງອາກາດຈະເຫັນຊັດເຈນວ່າເປັນແຄນມົ້ງຢູ່ບ່ອນນີ້. ເຈົ້າ. ກັບເບື້ອງນັ້ນ. ເຈົ້າ. ໂອ້ ເຈົ້າ ຖືວ່າຜູ້ເລີທີ່ວ່າ ເຈົ້າ ກາຍໄປກາຍມາເນາະ ຈະ ເຈົ້າ ບໍ່ສັງເກດດີໆ ຫຼືວ່າບໍ່ເຂົ້າມາສຳຜັດນີ້ ອາດຈະບໍ່ ເຈົ້າ ຮູ້ວ່າ ເຈົ້າ ໝາຍເຖິງອັນເລີ ແຕ່ລະຈຸດແຕ່ລະບ່ອນນີ້ ຖືວ່າມີສິ່ງທີ່ເຮົາສະແດງເຖິງ. ເຈົ້າ. ເຈົ້າ. ແມ່ຢາກເວົ້າເຖິງເດີ່ນ. ເຈົ້າ. ເດີ່ນໂຕນີ້ທີ່ເປັນເດີ່ນຢູ່ຕໍ່ໜ້າອະນຸສາວະລີຂອງທ່ານເຖົ້າຕູ້ຢານີ້ ແມ່ນເຮັດຕາມແບບທີ່ເອື້ອຍປານີ ຍ່າເຖົ້າຕູ້ ລູກສາວຂອງທ່ານເຖົ້າຕູ້ຢານີ້ ເພິ່ນເປັນຜູ້ເລືອກ ເພິ່ນຈັ່ງໃຫ້ເຮັດແບບນີ້. ເຈົ້າ. ເນາະ. ໃນເວລາທີ່ຕອນເຊົ້າ ຫຼືວ່າຕອນແລງ ແລະ ຄົນຈະມາອອກກຳລັງກາຍແລ່ນອ້ອມເດີ່ນນີ້ ແລະ ສຳລັບທາງວົງໃນນີ້ອາດຈະແມ່ນກ້ອນມວນຊົນຈະມາໄວ້ອາໄລ ຫຼືວ່າມາວາງກະຕ່າດອກໄມ້ ສາມາດໃຊ້ໄດ້ເພື່ອກ້ອນມວນຊົນ. ເຈົ້າ ແຕ່ລະປີຈະມາລະນຶກຜົນງານ ລະນຶກວັນຄ້າຍວັນເກີດ ຫຼືວ່າວັນຊາດ ວັນສຳຄັນຂອງຊາດ. ເຈົ້າ. ກ້ອນມວນຊົນຈະມາເພື່ອຮອງຮັບໄດ້. ອັນນີ້ຄືໄດ້ສະເໜີໄປເມື່ອກີ້ນີ້ ຍ້ອນວ່າທ່ານເຖົ້າຕູ້ຢາເພິ່ນເປັນຜູ້ທີ່ມີສ້າງຊື່ສຽງ ໂດ່ງດັງທີ່ສຸດໃນເຂດທົ່ງໄຫຫີນ. ສະນັ້ນດອກໄມ້ຢູ່ໃນສວນຂອງເພິ່ນ ພວກເຮົາກໍໄດ້ຕັດແຕ່ງເປັນໄຫຫີນຄືກັນ. ແຕ່ລະຕົ້ນພວກເຮົາຈະຕັດແຕ່ງເປັນໄຫຫີນທັງໝົດ. ມັນຈະມີອ້ອມຢູ່ໃນອະນຸສາວະລີຂອງເພິ່ນ. ເຈົ້າ ເຈົ້າ ມັນຈະເປັນສອງສີ ສີນີ້ຈະເປັນສີທີ່ໃສສະອາດງາມຕາ ແລະ ສີນີ້ພວກເຮົາຈະເຮັດເປັນສີທີ່ຂຽວຊຸ່ມງົດງາມ ແຕ່ວ່າພວກເຮົາຈະແຕ່ງເປັນໄຫຫີນທັງໝົດ. ຕອນນີ້ເວົ້າເຖິງຮູບປັ້ນຂອງເພິ່ນເນາະ. ເຈົ້າ. ຮູບປັ້ນຂອງເພິ່ນນີ້ຈະມີແທ່ນທີ່ພວກເຮົາຢູ່ນີ້ຈະເປັນແທ່ນທີ່ເຮົາໄວ້ອາໄລ ແລະ ແທ່ນໂຕນີ້ຈະເປັນແທ່ນວາງດອກໄມ້. ເຈົ້າ. ເນາະ ແລະ ແທ່ນໂຕເທິງນີ້ເພິ່ນຈະບໍ່ໃຫ້ຂຶ້ນໄປກວນ. ເຈົ້າ. ແລະ ໂຕນີ້ສຳລັບລູກຫຼານ ເຮົາໄດ້ມາວາງດອກໄມ້ ຖ້າວ່າມາຈຳນວນນ້ອຍ ວາງກະຕ່າ ພວກເຮົາຈະວາງຢູ່ຕໍ່ໜ້ານີ້ເລີຍ. ແລະ ແຕ່ລະປີພວກເຮົາໄດ້ເອົາເຍົາວະຊົນ ເອົາລູກຫຼານຈາກບັນດາໂຮງຮຽນມາຫົດສົງໃນປີໃໝ່ ແລ້ວກໍໃນວັນຊາດ ວັນທີ່ສຳຄັນຂອງຊາດ ພວກເຮົາກໍເອົາບັນດາໂຮງຮຽນມາ ແລ້ວດອກໄມ້ຜູ້ລະດອກ. ສະນັ້ນຈຳນວນນັກຮຽນ ຫຼືວ່າຈຳນວນລູກຫຼານເຮົາທີ່ມີຈຳນວນຫຼາຍ 300 400 ຄົນນີ້ ຈະສາມາດວາງດອກໄມ້ອ້ອມແທ່ນໂຕນີ້ເຕັມເລີຍ. ເຈົ້າ. ໂອ້ ແມ່ ລະຂໍອະນຸຍາດຖາມອີກເນາະ. ເຈົ້າ. ຄືຮູບເພິ່ນນີ້ ຈະປິ່ນໜ້າໄປທາງເບື້ອງຕາເວັນອອກເນາະ. ແມ່ນແຫຼະ. ແຕ່ວ່າຮູບເພິ່ນນີ້ຈະມີລັກສະນະທີ່ສະແດງເຖິງອັນໃດບໍ່? ຮູບເພິ່ນນີ້ນະ ສະແດງເຖິງມືຂອງເພິ່ນເນາະ. ເຈົ້າ. ຈະໄດ້ເອົາພາບເຂົ້າໄປ ມືຂອງເພິ່ນນີ້ຈະມີເບື້ອງນີ້ ເບື້ອງຊ້າຍນີ້ຈະເຮັດແບບນີ້ເນາະ ແຕ່ວ່າເບື້ອງຂວາຈະເຮັດແບບນີ້. ເຈົ້າ. ແລະ ຄວາມໝາຍຂອງມັນຄືສູ້. ເຈົ້າ. ເດັດຂາດສູ້ ບໍ່ຍອມຈຳນົນ. ເຈົ້າ. ເຈົ້າ. ເຈົ້າ ອະນຸສາວະລີທ່ານຕູ້ນີ້ ສ້າງຂຶ້ນໃນປີ ເລີ່ມລົງມືກໍ່ສ້າງໃນປີ 2014 ເດືອນ 7. ເຈົ້າ. ແລະ ສຳເລັດໃນເດືອນ 2 2015 ນ້ຳໜັກແມ່ນ 2 ໂຕນ 3 ແລະ ລວງສູງນີ້ 3 ແມັດ 50. ເຈົ້າ. ເຈົ້າ ນີ້ຂໍອະທິບາຍຄືນວ່າ ບ່ອນນີ້ ບ່ອນທີ່ພວກເຮົາຢືນຢູ່ບ່ອນນີ້ ເຈົ້າ ຈະເປັນບ່ອນທີ່ພວກເຮົາມາກາບຄຳນັບເນາະ. ທຸກໆຄັ້ງທີ່ມາວາງກະຕ່າດອກໄມ້ ຫຼືວ່າມາວາງດອກໄມ້ ແມ່ນພວກເຮົາມາກາບຄຳນັບຢູ່ບ່ອນນີ້ເນາະ. ໂດຍສະເພາະແທ່ນໂຕນີ້ ແທ່ນໂຕນີ້ຈະເປັນໂຕແທ່ນຕັ້ງກະຕ່າດອກໄມ້ ແລ້ວກໍວາງດອກໄມ້. ເຈົ້າ. ແລ້ວທ່ານຜູ້ຊົມເນາະ ທ່ານກໍຮັບຮູ້ໄປແລ້ວກ່ຽວກັບຈຸດປະສົງ, ເງື່ອນໄຂ ແລະ ເຫດຜົນອັນໃດເພິ່ນຈຶ່ງມາຕັ້ງສວນອະນຸສາວະລີຂອງທ່ານຕູ້ຢາ ສາຍຈູ ຢູ່ສະຖານທີ່ແຫ່ງນີ້ ພ້ອມດ້ວຍປະຫວັດຫຍໍ້ເນາະ ການເຄື່ອນໄຫວຂອງເພິ່ນໃນໄລຍະການຕໍ່ສູ້ກູ້ຊາດ ຖືວ່າເປັນຜູ້ນຳຮຸ່ນທຳອິດຂອງການປະຕິວັດລາວເນາະ ແລະ ເນື່ອງໃນໂອກາດນີ້ກໍຕ້ອງຂໍຂອບໃຈກັບແມ່ຫຼາຍໆເນາະ ເຈົ້າ ຂໍຂອບໃຈຫຼາຍໆເດີ ທີ່ວ່າພາທາງທີມງານຂອງພວກເຮົາເນາະ ພ້ອມກັບທ່ານຜູ້ຊົມມາຮູ້ຈັກປະຫວັດຄວາມເປັນໄປເປັນມາຂອງສະຖານທີ່ແຫ່ງນີ້ເນາະ. ເຈົ້າ ຂໍໃຫ້ແມ່ມີສຸຂະພາບແຂງແຮງ ແລະກະຊີ້ນຳວຽກງານໃຫ້ຈະເລີນຮຸ່ງເຮືອງຂຶ້ນໄປເລື້ອຍໆເນາະ. ຂອບໃຈຫຼາຍໆ. ເຈົ້າ ທ່ານຜູ້ຊົມທີ່ເຄົາລົບເນາະ ທ່ານກໍຮັບຮູ້ໄປແລ້ວກ່ຽວກັບອະນຸສາວະລີຢູ່ພາຍໃນແຂວງຊຽງຂວາງ ໂດຍສະເພາະກະແມ່ນສວນອະນຸສາວະລີຂອງທ່ານຕູ້ຢາ ສາຍຈູ ຕັ້ງຢູ່ໃຈກາງເມືອງຂອງແຂວງຊຽງຂວາງກັນເລີຍ. ຫຼາຍຄົນທີ່ວ່າກາຍໄປກາຍມາເນາະ ກໍອາດຈະຮູ້ ແລະກະຈະເຫັນ ເຄີຍມາສຳຜັດ ມານັ່ງຫຼິ້ນ ອອກກຳລັງກາຍຢູ່ສະຖານທີ່ແຫ່ງນີ້ ແຕ່ວ່າຫຼາຍໆຄົນອາດຍັງບໍ່ທັນຮູ້ເນາະວ່າ ເຫດຜົນ ແລະ ອັນໃດເພິ່ນຈຶ່ງມາຕັ້ງສະຖານທີ່ແຫ່ງນີ້ຢູ່ບ່ອນນີ້ນັ້ນເອງ ທ່ານກໍຮັບຮູ້ໄປແລ້ວເນາະ. ແລະ ດຳເນີນມາຮອດນີ້ ເວລາລາຍການຂອງເຮົາກໍໃກ້ຈະໝົດລົງແລ້ວ. ກ່ອນຈະຈາກກັນໄປ ກໍຕ້ອງຂໍຂອບໃຈກັບພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງຊຽງຂວາງ ທີ່ເອື້ອອຳນວຍຄວາມສະດວກ. ຂໍຂອບໃຈກັບລາວສະກາຍເວ ພ້ອມດ້ວຍສະມາຄົມຊື່ສັດຂາຍຊີ້ນແຂວງຊຽງຂວາງ ທີ່ໃຫ້ການສະໜັບສະໜູນລາຍການຂອງພວກເຮົາດ້ວຍດີຕະຫຼອດມາ. ໃນອາທິດຕໍ່ໄປເນາະ ທາງທີມງານຂອງພວກເຮົາຈະພາທ່ານໄປຮູ້ຈັກກັບສະຖານທີ່ທ່ອງທ່ຽວແຫ່ງໃດ ຕ້ອງຕິດຕາມໃນອາທິດຕໍ່ໄປ ໃນວັນ ແລະ ເວລາດີໆແບບນີ້ ກັບທີມງານລາຍການທ່ຽວແດນເມືອງຊຽງ. ສຳລັບມື້ນີ້ ຜູ້ດຳເນີນລາຍການພ້ອມກັບທີມງານກໍຕ້ອງຂໍລາທ່ານຜູ້ຊົມໄປກ່ອນ. ພົບກັນໃໝ່ໃນອາທິດຕໍ່ໄປ. ສະບາຍດີ.